ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ ພາຍລິນໄດອາຣີ. ມື້ນີ້ເຮົາມາຮຽນຮູ້ກ່ຽວກັບຊົນເຜົ່າໃນປະເທດລາວ. ເວລາເຮົາຮຽນ ຫຼືວ່າເຮົາສຶກສາ, ອາຈານມັກຖາມແມ່ນບໍ່ວ່າລາວເຮົາມີຈັກຊົນເຜົ່າ ແລະ ມີຈັກກຸ່ມ, ມີຈັກພາສາ ປະມານນີ້. ປະເຮົາໄປຮຽນຮູ້ກັນເລີຍວ່າ ປະເທດລາວ ຫຼື ປະເທດຂອງເຮົາມີຈັກພາສາ. ປະເທດລາວຂອງເຮົາມີ 50 ຊົນເຜົ່າ ແບ່ງອອກເປັນສີ່ກຸ່ມໃຫຍ່ ຫຼືວ່າສີ່ພາສາ. ໜຶ່ງ ໝວດພາສາລາວໄຕ, ສອງ ໝວດພາສາມອນຂະແມ, ສາມ ໝວດພາສາມົ້ງອິວມຽນ, ສີ່ ໝວດພາສາຈີນຕີເບດ. ເຮົາໄປຟັງກັນວ່າໝວດພາສາໃນສີ່ພາສານີ້ແບ່ງອອກເປັນຈັກຊົນເຜົ່າ. ເຮົາໄປຟັງອັນທີໜຶ່ງກັນເລີຍ. ໝວດພາສາລາວໄຕ ແບ່ງອອກເປັນແປດຊົນເຜົ່າ. ໜຶ່ງ ຊົນເຜົ່າລາວ, ສອງ ຊົນເຜົ່າໄຕ, ສາມ ຊົນເຜົ່າຜູ້ໄທ, ສີ່ ຊົນເຜົ່າລື້, ຫ້າ ຊົນເຜົ່າຍວນ, ຫົກ ຊົນເຜົ່າຍັ້ງ, ເຈັດ ຊົນເຜົ່າແຊະ, ແປດ ຊົນເຜົ່າໄທເໜືອ. ເຮົາໄປໝວດພາສາອັນທີສອງກັນເລີຍທຸກຄົນ, ໝວດພາສາມອນຂະແມ. ໂຕນີ້ຊິມີຫຼາຍ, ຖ້າເວົ້າລວມແລ້ວອັນທີສອງມີຫຼາຍກວ່າໝວດພາສາທີສາມອັນເດີທຸກຄົນ, ມີ 33 ຊົນເຜົ່າ. ໝວດພາສາມອນຂະແມມີ 33 ເດີທຸກຄົນ. ເຮົາໄປຟັງກັນເລີຍວ່າຊິມີພາສາຫຍັງແດ່. ໜຶ່ງ ຊົນເຜົ່າກຶມມຸ, ສອງ ຊົນເຜົ່າໄປ, ສາມ ຊົນເຜົ່າຊິງມູນ, ສີ່ ຊົນເຜົ່າພ້ອງ, ຫ້າ ຊົນເຜົ່າແທນ, ຫົກ ຊົນເຜົ່າເອີດູ, ເຈັດ ຊົນເຜົ່າບິດ, ແປດ ຊົນເຜົ່າລະເມດ, ເກົ້າ ຊົນເຜົ່າສາມຕ່າວ, 10 ຊົນເຜົ່າກະຕາງ, 11 ຊົນເຜົ່າມາກອງ, 12 ຊົນເຜົ່າຕຣິ, 13 ອອກສຽງຍາກແຮງທຸກຄົນ, ໜ້າຈະອອກແບບ ຢູ ຢູ ປະມານນີ້. 14 ກໍອອກຍາກຄືກັນທຸກຄົນ, ພອຍຈົນອອກສຽງບໍ່ເປັນເລີຍ, ບໍ່ຮູ້ຊິອອກສຽງຈັ່ງໃດຕອນນີ້. ຖ້າເວົ້າຜິດໄປ ພອຍກໍຕ້ອງຂໍໂທດເດີ. 14 ຊົນເຜົ່າຕຣຽງ, 15 ຊົນເຜົ່າຕະໂອ້ຍ, 16 ຊົນເຜົ່າແຢະ, 17 ກໍອອກສຽງຍາກຄືກັນທຸກຄົນ, 17 ຊົນເຜົ່າເບົາ, 18 ນີ້ແມ່ນຊົນເຜົ່າກະຕູ, 19 ຊົນເຜົ່າຮາລັກ, 20 ຊົນເຜົ່າໂອ້ຍ, 21 ຊົນເຜົ່າກຣຽງ, 22 ຊົນເຜົ່າເຈັງ, 23 ຊົນເຜົ່າສະດາງ, 24 ຊົນເຜົ່າຊ່ວຍ. ແຕ່ລະຊົນເຜົ່າພອຍອອກສຽງບໍ່ຢາກເປັນເລີຍທຸກຄົນ. ຖ້າຜິດໄປພອຍກໍຂໍໂທດນຳເດີ. 25 ຊົນເຜົ່າຍະເຫີນ, 26 ຊົນເຜົ່າວາລີ, 27 ຊົນເຜົ່າປາໂກະ, 28 ຊົນເຜົ່າຂະແມ, 29 ຊົນເຜົ່າຕຸ້ມ, 30 ຊົນເຜົ່າງວນ, 31 ຊົນເຜົ່າມ້ອຍ, 32 ຊົນເຜົ່າກຸຣີ, 33 ຊົນເຜົ່າບຣູ. ປາດ ທຸກຄົນ ອອກສຽງເກືອບບໍ່ໄດ້. ພອຍເຄີຍເຫັນໃນບົດຮຽນໃນປຶ້ມ ຕອນນັ້ນຕອນພອຍຮຽນ ມັນຊິມີປຶ້ມແບບວ່າ ມີຊື່ແລ້ວກໍນາມສະກຸນຄົນແຖວເໜືອນີ້ແຫຼະ ທີ່ຮຽນໜັງສືເກັ່ງໆນະ ຊື່ນັກຮຽນເກັ່ງນະ. ພອຍອ່ານບໍ່ເປັນນະ. ແຕ່ຊົນເຜົ່າໃນນີ້ພອຍກໍບໍ່ຮູ້ວ່າມີຢູ່ແຂວງໃດແດ່ ແຕ່ພອຍອະຢູ່ຊົນເຜົ່າລາວໄຕ ຫຼືວ່າເຊື້ອສາຍຜູ້ໄທ. ໄປໝວດທີສາມກັນເລີຍທຸກຄົນ. ໝວດທີສາມມີສອງພາສາເດີທຸກຄົນ ຫຼືວ່າສອງຊົນເຜົ່າ. ຢູ່ໃນໝວດພາສານີ້ ໝວດພາສາມົ້ງອິວມຽນ ຊິມີສອງ, ໜຶ່ງ ຊົນເຜົ່າມົ້ງ, ສອງ ຊົນເຜົ່າອິວມຽນ. ໝວດພາສາທີສີ່ທຸກຄົນ ພາສາຈີນຕີເບດ ມີເຈັດຊົນເຜົ່າ ຫຼືວ່າເຈັດພາສາ. ໜຶ່ງ ຊົນເຜົ່າອາຄາ, ສອງ ຊົນເຜົ່າພູນ້ອຍ, ສາມ ຊົນເຜົ່າລາຫູ, ສີ່ ຊົນເຜົ່າສີລາ, ຫ້າ ຊົນເຜົ່າຮາຢີ, ຫົກ ຊົນເຜົ່າໂລໂລ, ເຈັດ ຊົນເຜົ່າຫໍ້. ໝວດພາສາ ຫຼືວ່າໝວດຊົນເຜົ່ານີ້ອາດຈະຢູ່ພາກເໜືອທຸກຄົນ. ນີ້ກະເບິດແລ້ວ ຊົນເຜົ່າໃນປະເທດລາວ ຫຼືວ່າໝວດພາສາ. ເຖິງຄົນລາວຈະເປັນຄົນລາວຄືກັນ ແຕ່ຊິມີພາສາ ແລະ ສຳນຽງອອກແຕກຕ່າງກັນໄປເດີທຸກຄົນ. ແຕ່ເວລາພໍ້ກັນກັບເຜົ່າລາວ ຂະເຈົ້າຊິເວົ້າພາສາລາວ ເພາະວ່າພາສາລາວເປັນພາສາກາງ. ແຕ່ລະຊົນເຜົ່າ ຍົກຕົວຢ່າງເຊັ່ນ ຊົນເຜົ່າຜູ້ໄທ, ຊົນເຜົ່າພູນ້ອຍ, ຊົນເຜົ່າມົ້ງອິວມຽນ ຫຼືວ່າຊົນເຜົ່າຕ່າງໆ ກະຊິເວົ້າພາສາຊົນເຜົ່າປະຈຳໝູ່ບ້ານ. ລວມແລ້ວກະຄ້າຍໆພາສາຜູ້ໄທ, ເວລາໝູ່ບ້ານຜູ້ໄທ ຫຼືວ່າຄົນຜູ້ໄທ ຂະເຈົ້າຊິເວົ້າຜູ້ໄທກັນ, ເວົ້າກັບເຜົ່າລາວ ຂະເຈົ້າຈັ່ງຊິເວົ້າພາສາລາວ, ແຕ່ຂະເຈົ້າກະຮຽນພາສາລາວ ເພາະພາສາລາວເປັນພາສາກາງ. ແລ້ວການແຕ່ງໂຕແຕ່ລະຊົນເຜົ່າກະແຕກຕ່າງກັນໄປເດ້ທຸກຄົນ, ການແຕ່ງໂຕແຕ່ລະຊົນເຜົ່າບໍ່ຄືກັນ. ຄືຍົກຕົວຢ່າງ ມີບຸນປະຈຳປີ ຫຼືວ່າງານປະຈຳໝູ່ບ້ານ ຂະເຈົ້າຊິແຕ່ງໂຕປະຈຳຊົນເຜົ່າ. ສຳລັບພອຍຄືຊົນເຜົ່າລາວ ເຊື້ອສາຍຜູ້ໄທ ແຕ່ວ່າແຕ່ງເປັນຊົນເຜົ່າລາວ. ແລ້ວກໍອອກຜູ້ໄທແດ່ ຄ້າຍໆກັນ. ແຕ່ຊົນເຜົ່າມົ້ງ, ຊົນເຜົ່າຜູ້ນ້ອຍ ຫຼືວ່າຊົນເຜົ່າຕ່າງໆ ເຂົາເຈົ້າກໍຊິແຕ່ງຊຸດປະຈຳຊົນເຜົ່າເຂົາເຈົ້າ ແລ້ວເຂົາເຈົ້າກໍຊິມີເອກະລັກ ຫຼືວ່າສຳນຽງພາສາເປັນຂອງຕົວເອງ. ປະເທດລາວເຖິງແມ້ຈະເປັນປະເທດລາວຄືກັນ ແຕ່ວ່າການເວົ້າການຈາຊິອອກແຕ່ລະຊົນເຜົ່າຂອງໃຜຂອງມັນ. ຄືຍົກຕົວຢ່າງ ສົມມຸດໝູ່ບ້ານພອຍເປັນຜູ້ໄທ ເຂົາເຈົ້າກໍຊິເວົ້າຜູ້ໄທເບິດໝູ່ບ້ານ, ແຕ່ອອກເຂດຜູ້ໄທ ຫຼືວ່າໄປພໍ້ຄົນເຜົ່າລາວຄືກັນ ເຂົາເຈົ້າກໍຊິເວົ້າລາວ, ຖ້າໄປພໍ້ເຜົ່າຜູ້ໄທຄືກັນ ເຂົາເຈົ້າກໍຊິເວົ້າຜູ້ໄທ. ອັນນີ້ຍົກຕົວຢ່າງເດີທຸກຄົນ. ໝູ່ບ້ານຂອງພອຍເປັນເຊື້ອສາຍຜູ້ໄທ ເວົ້າລາວ ແຕ່ສຳນຽງຜູ້ໄທ ແຕ່ເວົ້າຜູ້ໄທບໍ່ໄດ້ ແຕ່ເປັນເຊື້ອສາຍລູກຫຼານຜູ້ໄທ ປະມານນີ້. ພອຍເປັນຊົນເຜົ່າລາວ ເວລາພອຍໄປພໍ້ຊົນເຜົ່າມອນ ຫຼືວ່າຊົນເຜົ່າຜູ້ນ້ອຍ ຊົນເຜົ່າຕ່າງໆ ພອຍກໍບໍ່ສາມາດຟັງພາສາເຂົາເຈົ້າຮູ້ເລື່ອງ, ພອຍຈະຮູ້ເລື່ອງແຄ່ພາສາດຽວ ຄືພາສາລາວ. ປະເທດລາວມີຫຼາຍຊົນເຜົ່າ ມີແບ່ງອອກເປັນ 49 ກຸ່ມໃຫຍ່ ແລະກະມີເອກະລັກຂອງໃຜຂອງມັນ, ຊຸດປະຈຳຊົນເຜົ່າຂອງໃຜຂອງມັນ, ເວົ້າພາສາຊົນເຜົ່າ. ພາສາມົ້ງກະຊິເປັນເອກະລັກຂອງພາສາມົ້ງ ແລະກະມີຊຸດປະຈຳເຜົ່າ. ຖ້າພອຍໄປຟັງພາສາມົ້ງ ພອຍກໍຟັງບໍ່ຮູ້ເລື່ອງ ເພາະວ່າພອຍເປັນຄົນເຜົ່າລາວ. ນີ້ແຫຼະ ເວລາຮຽນພອຍກໍເຄີຍຄືກັນ, ອາຈານຖາມວ່າປະເທດລາວ ຫຼືວ່າປະເທດຂອງເຮົາມີຈັກຊົນເຜົ່າ, ມີຈັກໝວດ, ມີຈັກກຸ່ມ ອີ່ຫຍັງປະມານນີ້, ແຕ່ພອຍກໍບໍ່ຮູ້, ຄິດວ່າມີສອງ ມີສາມ, ມັນບໍ່ແມ່ນ. ຕອນແລກພອຍຄິດວ່າມີເຜົ່າລາວ, ມີພາສາລາວ, ພາສາຜູ້ໄທ, ພາສາມົ້ງ. ທີ່ຈິງມັນບໍ່ແມ່ນເລີຍ. ພໍພອຍມາຊອກຫາ, ພອຍກໍບໍ່ເຄີຍຮູ້ເດ້ວ່າປະເທດລາວ, ປະເທດຂອງເຮົາມີເຜົ່າຜູ້ນ້ອຍ. ແລ້ວພອຍໄປໄດ້ຍິນເພງໜຶ່ງຂອງອ້າຍຄົນນັ້ນຮ້ອງມ່ວນໆ, ພອຍເລີຍງົງວ່າ ເອົ້າ ປະເທດລາວຂອງພອຍ ຫຼືວ່າປະເທດລາວຂອງເຮົາມີພາສາຜູ້ນ້ອຍບໍ? ພອຍກໍບໍ່ເຄີຍຍິນ. ພໍພອຍໄປສຶກສາ ມີອີ່ຫຼີພາສາຜູ້ນ້ອຍ. ແລ້ວອາຈານມັກຖາມວ່າ ປະເທດລາວຂອງເຮົາມີຈັກລະດູ? ພອຍເຄີຍເວົ້າຜິດເດ້, ພອຍຄິດວ່າປະເທດລາວຂອງເຮົາມີສາມລະດູ. ພອຍກໍຕອບໄປກັບຄົນໃນຫ້ອງນັ້ນແຫຼະ, ຄົນໃນຫ້ອງກໍຄິດໄປເບິດວ່າມີສາມລະດູ. ອາຈານວ່າມັນບໍ່ແມ່ນ, ປະເທດລາວຂອງເຮົາມີສອງລະດູເດີທຸກຄົນ, ຄືລະດູແລ້ງ ແລະ ລະດູຝົນ. ແລ້ວເພິ່ນກໍຖາມອີກວ່າ ປະເທດລາວເຮົາເປັນຄົນຜິວຫຍັງ? ພອຍກໍຄິດບໍ່ອອກ, ບໍ່ມີໃຜທາຍຖືກເດ້ທຸກຄົນ. ປະເທດລາວຂອງເຮົາເປັນຄົນຜິວເຫຼືອງ. ນີ້ເວລາຮຽນເພິ່ນຊິຖາມເຈາະຈົງໂດຍຕົງເລີຍ, ຫຼືເພິ່ນຊິຖາມວ່າຄົນອາຊີເຮົາເປັນຄົນຜິວຫຍັງ? ແລ້ວເພິ່ນກໍຊິຖາມອີກວ່າແມ່ນ້ຳຂອງຂອງປະເທດລາວເຮົາມີລັກສະນະເປັນຈັ່ງໃດ? ເບິດຫ້ອງບໍ່ມີໃຜຮູ້ເດ້ທຸກຄົນ, ຄິດວ່າກວ້າງທາງເໜືອ ແລະ ນ້ອຍທາງໃຕ້, ມັນບໍ່ແມ່ນ. ອາຈານບອກວ່າໃນບົດຮຽນມັນກໍມີແມ່ນ້ຳຂອງຂອງປະເທດລາວມີຮູບຮ່າງຍາວຢຽດແຕ່ເໜືອເຖິງໃຕ້, ມີຄວາມກວ້າງຢູ່ພາກເໜືອ, ແລ້ວລົງມາຮອດເຂດກາງມີຄວາມແຄບ ແລະ ກວ້າງອີກນິດໜຶ່ງຢູ່ທາງພາກໃຕ້. ນີ້ແຫຼະທຸກຄົນ, ຮູບຮ່າງແມ່ນ້ຳຂອງຂອງປະເທດລາວເຮົາ. ແລ້ວອາຈານມັກຖາມວ່າແມ່ນ້ຳຂອງຂອງປະເທດເຮົາກຳເນີດມາຈາກໃດ? ຕົ້ນກຳເນີດຂອງແມ່ນ້ຳຂອງປະເທດລາວ. ແມ່ນ້ຳຂອງກຳເນີດມາຈາກພູພຽງຕີເບດ ປະເທດຈີນ. ແລ້ວເວລາຮຽນອາຈານຊິມັກຖາມຄວາມຮູ້ຮອບໂຕ ປະເພດແບບວ່າ ປະເທດລາວເຮົາມີຈັກທົ່ງພຽງ? ນັ້ນແຫຼະ ປະເທດລາວເຮົາມີສາມທົ່ງພຽງ, ທົ່ງພຽງວຽງຈັນ, ທົ່ງພຽງສະຫວັນນະເຂດ, ທົ່ງພຽງຈຳປາສັກ. ຄວາມໝາຍຂອງທົ່ງພຽງຄືມີພູຈຳນວນນ້ອຍ, ແຕ່ເປັນເຂດດິນພຽງຫຼາຍທີ່ສຸດ, ສາມາດເຮັດໄຮ່ເຮັດນາປູກເຂົ້າ. ເພາະວ່າເຂດທົ່ງພຽງເຮົາ, ຄວາມໝາຍຂອງເຂດທົ່ງພຽງຄືເໝາະແກ່ການກະສິກຳ. ກະສິກຳຄືປູກຝັງ ແລະ ລ້ຽງສັດ.